ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ເປີດພາບມາພີ່ນ້ອງເອີຍ ບາດນີ້ມາຫາທາງນ້ອງບຸດສະບາອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ເພາະວ່າມື້ວານນີ້ກໍໄດ້ພານ້ອງເພິ່ນໄປເປີດຫູເປີດຕາ ຫຼືວ່າໄປເດດພີ່ນ້ອງເອີຍ. ກະມ່ວນ ມື້ວານນີ້ນ້ອງວ່າກະມ່ວນ ກິນເຂົ້າກິນນ້ຳ ກິນເຂົ້າປຽກພີ່ນ້ອງ. ມື້ວານນີ້ບໍ່ໄດ້ມີເງິນວ່າຊິໄປກິນຊີ້ນດອກຊີ້ນດາດ ກໍເລີຍແວະກິນເຂົ້າປຽກເອົາພີ່ນ້ອງເອີຍ. ມື້ນີ້ກໍເຂົ້າມາຫານ້ອງເພິ່ນຄືເກົ່າພີ່ນ້ອງ ມາອັບເດດທາງນ້ອງເພິ່ນ ເພາະນ້ອງເພິ່ນຢູ່ເຮືອນມື້ນີ້. ກໍເຂົ້າມາກໍເຫັນທາງນ້ອງເພິ່ນຈັບໄມ້ຈັບຕອກພີ່ນ້ອງເອີຍ ຈັກຊິເຮັດຫຍັງເດ້ພຸ້ນ. ມີທັງອັນນັ້ນ ປາຍທາງໄຜ່ພີ່ນ້ອງ ຢ້ານເຮັດຂ້າງໝາກແປ້ງຈັກພີ່ນ້ອງ. ບາງທີບ່າວສາຍກໍຊິເຂົ້າໄປຊ່ອຍພີ່ນ້ອງເອີຍ. ໂອເຄ ຫັນໜ້າຫັນຕາທາງນີ້ເດີພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງ. ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມພີ່ນ້ອງ. ມາຫານ້ອງເພິ່ນພີ່ນ້ອງມື້ນີ້ ເພາະວ່າບໍ່ທັນໄດ້ມີເຂດໃໝ່ ຫຼືວ່າທາງອ້າຍເພິ່ນຍັງບໍ່ທັນໄດ້ອອກໄປຫາພີ່ນ້ອງ. ຖ້າອ້າຍບ່າວນົງອອກໄປຫາກໍຊິໄດ້ໄປຫາ ແຕ່ວ່າຕອນນີ້ກໍບ່າວສາຍກໍມາສ້າງເປີເຊັນກ່ອນພີ່ນ້ອງ ຫຼືວ່າເກັບແຕ້ມຫັ້ນນະພີ່ນ້ອງ ເອີ້ນວ່າເກັບເປີເຊັນ. ເຂົ້າມາຫານ້ອງເພິ່ນຄູ່ມື້ແຫຼະພີ່ນ້ອງເອີຍ. ໄປ ດຽວໄປຫານ້ອງເພິ່ນກ່ອນ. ຈັກໜ້ອຍເພິ່ນເຮັດແລ້ວ ຄາວດຽວເດ້ພີ່ນ້ອງເອີຍ. ດຽວສາຍຊິຊ່ວຍເຮັດຂ້າງໝາກແປ້ງ. ໂອ້ ນ້ອງເພິ່ນ ເຮັດຄົນດຽວ ເປັນຢູ່ບໍ່? ເຮັດຫຍັງ? ເຮັດຂ້າງໝາກແປ້ງ. ຂ້າງໝາກແປ້ງ. ໂອ້ ສະມາຢູ່ໃກ້ແທ້ໜ້ອຍ. ມັນຊິທ້າວແລ້ວເດ້ເນາະ ໝາກແຕງເນາະ. ໂດຍ. ມັນສູງນະ ຍັງບໍ່ທັນໄດ້ເຮັດຂ້າງ. ໂອ້ ສະບາຍດີເດີ. ສະບາຍດີ. ໂອ້ຍ ໄມ້ຕົກຊະພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ເຮັດຫຍັງມື້ນີ້? ຂ້າງໝາກແປ້ງ. ໂດຍ. ມາ ບ່າວສາຍຊິເຮັດຊ່ອຍ. ມີແຕ່ວ່າໃຫ້ນ້ອງຈັບກ້ອງ ມີແຕ່ວ່າບອກເລີຍ ຊີ້ບອກເລີຍວ່າຕົວໃດບໍ່ຖືກ ບໍ່ຖືກ. ຊ່ອຍດີບໍ່? ແຮ ເພາະວ່າມາຊ່ອຍຫວານໃຈນີ້ແຫຼະພີ່ນ້ອງເອີຍ. ເພາະມື້ວານນີ້ກໍໄປເດດພີ່ນ້ອງ ພານ້ອງເພິ່ນ. ເອົ້າ ມີແຕ່ວ່າບອກເລີຍ ບໍ່ຖືກຕົວໃດ ມັກແບບໃດ ໃຫ້ນ້ອງບອກ ຫຼືວ່າເຮັດຂ້າງແບບໃດແບບໃດຫັ້ນນະ. ເພາະວ່າສາຍກໍເປັນຢູ່ ແຕ່ວ່າ ເອົ້າ ແລ້ວຈັກໜ້ອຍແຕ່ງ ກໍເປັນຢູ່ ແຕ່ວ່າມັນຢ້ານບໍ່ຖືກຕາມນ້ອງເວົ້າ. ຄືຍາວເນາະ. ໂດຍ ໄດ້ຕັດອອກອີກ ມັນຍາວໂພດ. ໂອ້ ຍາວໂພດແລ້ວນ້ອງເອົາມານີ້. ເອົາເຂົ້າປະກ່ອນບໍ່? ໃສ່ເລີຍກໍໄດ້ ໃສ່ກ່ອນຊາມ ແລ້ວບັດນັ້ນກໍຈັ່ງ ຜ້ານ້ອງປະອີກ ໃສ່ຜ້າ. ຫຶ? ຢູ່ນອກ. ຊິຕັດໃສ່ເລີຍ. ມາ ຜ້າ. ຍາວອີ່ຫຼີເນາະ. ຕັດອອກອີກໜ້ອຍໜຶ່ງ. ມີແຕ່ຕັດປາຍມັນອອກເນາະ ໃສ່ໄວ້ບໍ່? ຕັດປາຍມັນບໍ່ ຫຼືຕັດຕົວລຸ່ມ? ຕັດປາຍນີ້ເຮົາກໍຊິໄດ້ໃສ່ຢູ່ເທິງ. ໂດຍ ໂດຍ ຕັດແບບນັ້ນກໍໄດ້. ບໍ່ໃສ່ກໍເຮັດຂະໜານຢູ່ເຮືອນ ກໍມີແຕ່ວ່າມັນຍາວ ມີແຕ່ຕັດປາຍມັນອອກນີ້ແຫຼະ. ພາໄປເທິງ ໂຕນີ້ ນີ້ ດີງາມ. ໄດ້ບໍ່? ໂອ້ ຖ້ວຍນ້ອງບໍ່? ໂດຍ ແມ່ລາວບໍ່ຮູ້ວ່າລາວຕາກອີ່ຫຍັງໃສ່. ຫຶ? ຕາກຫຍັງ? ເອົາມ້ຽນໄວ້ຕິ. ຜ້ານີ້ບໍ່ເຂົ້າວ່ະ. ບໍ່ມີຄົນພົນ. ອີ ມັນຖືກເດ້ ຖືກຍ້ອນບັກແຕງ. ມັນມີບໍ່? ໄດ້ບໍ່? ໃສ່ບໍ່ໃສ່ບອກແດ່ນ້ອງ ເພາະວ່າບໍ່ຮູ້ເດ້ໝ່ອງໃສ່ນີ້. ໝ່ອງກາງເລີຍບໍ່? ໂດຍ. ງາ. ໂດຍ ໄດ້ແລ້ວ ໃຫ້ມັນແໜ້ນໜ້ອຍໜຶ່ງ. ໄປຕໍ່ບາດນີ້. ໄປກໍໃສ່ຢູ່ໝ່ອງນີ້. ໝ່ອງນີ້. ໂດຍ ຫຼືວ່າໃສ່ໝ່ອງກາງນີ້ພໍ. ເອີຍ ເອີຍ. ຖ້າເປັນໝາກບໍ່ໃສ່ ຊິມາກິນນຳ. ໂດຍ ມາໄດ້. ນີ້ບໍ່? ໂດຍ. ໂອເຄ ດຽວມັນຖີບບາດແລ້ວກະເອົາງາໂຕນີ້ໃສ່. ໂດຍ. ໃຫ້ມັນເທົ້າຂຶ້ນ. ໄວ້ເທິງເນາະ ບໍ່? ໂດຍ ໄວ້ເທິງກໍໄດ້. ຕົວຍາວໆ ພີ່ນ້ອງເອີຍ ມີຕົວຍາວໆ. ມາໃສ່ທີ່ນີ້ໄດ້ບໍ່? ໃສ່ທັງແຄມ. ເບິ່ງນັ້ນບໍ່? ໂດຍ. ຫຍັບເດ້ນ້ອງ. ນີ້ບໍ່? ໂດຍ ຢູ່ໃສ? ຢູ່ກາງນີ້ບໍ່? ດີຢູ່ຫຼັກນີ້ເນາະ. ໂດຍ. ໂອ້ ຄາຫີນນີ້ ໄດ້ຢູ່ດອກ ບໍ່ໜັກ ໝາກແປງເນາະ. ເອົາກາດໃສ່ນີ້. ໄດ້ ຕົວນັ້ນໃສ່ຢູ່ບ່ອນຫັ້ນກໍໄດ້. ມີບໍ່? ໂດຍ ໃສ່ຕົວນັ້ນ. ຫຼືວ່າເອົາງາໃໝ່ເລີຍກໍໄດ້ພຸ້ນ ຍັງຢູ່ ແມ່ນບໍ່? ເອົາງາໃໝ່ກໍໄດ້. ຢູ່ນີ້ໃສ່ອີກອັນໜຶ່ງ. ຍາວໂພດ. ຜ້າບໍ່ເຂົ້າ. ໄປ. ເລີຍພີ່ນ້ອງ. ຢູ່ໃສອີກ? ໃສ່ເບິ່ງນີ້ກໍໄດ້. ຫຶ? ເບິ່ງໃດ? ໃສ່ເບິ່ງ. ໂດຍ ໝ່ອງກາງໝາກສະເຫວີ. ໂດຍ ໄດ້ບໍ່? ຊິໄປໄດ້ບໍ່? ຫຼືວ່າບໍ່ໄດ້? ຕ້ອງຫຍັບຕົວນັ້ນໄປ. ຫຍັບຕົວໃດ? ຫຍັບຕົວນີ້ໄປ ເຈົ້າ ເອົາຕົວນີ້ມາໃສ່ຢູ່ນີ້ເນາະ. ໂດຍ. ນີ້ບໍ່? ໂດຍ. ຈັດໄປ. ສຽບລົງບໍ່ໄດ້ບໍ່? ມັນບໍ່ແໜ້ນ. ແໜ້ນແລ້ວ. ແໜ້ນແລ້ວບໍ່? ໄດ້ແລ້ວ. ເພາະວ່າຢ້ານມັນຊິລົ້ມ. ຫຶ? ອຸ່ນເອນຢູ່. ບໍ່ລົ້ມດອກ ມັນເລິກນີ້ເນາະ. ຢຽບ. ເກືອບຢຽບຂ້າງແຕກເລີຍ. ຊິຫັກໝົດ. ເຈີກິນໝາກບໍ່ນີ້ ບໍ່ໃສ່ ມີແຕ່ມາທຳລາຍ. ນີ້ເນາະ. ໂດຍ. ໂອ້ ດີງາມເລີຍພີ່ນ້ອງ. ໃຫ້ລົງຕ່ຳໆເລີຍກໍໄດ້. ແອ່ນມັນນີ້ ແມ່ນແລ້ວ ສ່ຳໃດໝາກແຕງຊິມາ ເບື້ອງນີ້ກໍໃສ່ອີກອັນໜຶ່ງ. ນີ້ບໍ່? ໂດຍ ໃສ່ຫຼັກຕົວນີ້ເນາະ. ໂດຍ ໃຫ້ມັນຂຶ້ນມາຫຼັກ ໝ່ອງນີ້ເນາະ. ໂດຍ. ພໍດີເລີຍ ຍັງອັນໜຶ່ງ ມາ ຈັດໄປ. ຫຍັບໄດ້ເນາະ. ກຽມໃສ່ຝຸ່ນ. ໃສ່ຝຸ່ນເຂົາຕ້ອງໃສ່ເປັນຕອນແລງ ໃສ່ຝຸ່ນໃສ່ຕອນແລງ. ໂດຍ. ບໍ່ລົ້ມງ່າຍດອກນ້ອງເອີຍ ຕອກແໜ້ນປານນີ້. ໂອເຄແລ້ວ. ໄດ້ບໍ່? ໄດ້. ໃສ່ງາມເລີຍ ໃສ່ຂ້າງ ງາໜ້ອຍ ມີແຕ່ເອົາງາໜ້ອຍທາວໃສ່ເລີຍບາດນີ້. ແບບວ່າກາດມັນຂຶ້ນຫັ້ນນະ. ແຕ່ງຫຍັງ? ແຕ່ງຂ້າງນີ້. ໂດຍ. ມາ ພໍດີເລີຍ. ໂອ້. ກໍເອົາໄມ້ກາດໃສ່ທັງ ສຽບໄມ້ທັງ ໄດ້ແລ້ວ ແຕ່ມັນກໍຂຶ້ນ. ຕົວນີ້ເດ້? ຕົວນັ້ນມັນຍັງບໍ່ທັນໄດ້ເຖິງ ປະມັນໃຫ້ມັນຍາວກ່ອນຈັ່ງ. ນີ້ກາດຕົວນີ້ ນີ້ໄມ້ນີ້ກໍຍາວໂພດ. ເອົາ ຈະລໍເບິ່ງຜົນຜະລິດ ຖ້າເປັນໝາກພຸ້ນແຫຼະພີ່ນ້ອງ. ເຕັມແນ່ນອນ. ໂອ້ ອັນນີ້ເດ້ ຖ້າໃຫ້ມັນສູງກວ່ານີ້. ປານນັ້ນກໍໄດ້ແລ້ວ ດຽວມັນກໍໄປ ຮຽບຮ້ອຍ ສຳເລັດ. ຍັງງາອັນໜຶ່ງນີ້ເນາະ ກາດໄວ້ຢູ່ເທິງ. ປະເທິງໃສ່ ບໍ່ ບໍ່ໃສ່ເທິງກໍໄດ້ ໃສ່ ໃສ່ ເອົາ ນ້ອງຊິຫົດເປັນບໍ່? ຫຶ? ນ້ອງຊິຫົດເປັນບໍ່? ຜ້າກໍບໍ່ເຂົ້າອີ່ຫຼີລະ. ໄດ້ບໍ່? ຫາຊິຕັດໃຫ້ ໄດ້ຢູ່. ໂອ້ ໄດ້. ໂດຍ ເດ້ ນີ້ ນີ້ ເອົາຢູ່ເທິງເປັນໄດ ມາຍາວນະ ໃຫ້ມັນຂຶ້ນໄປເທິງ. ຮຽບຮ້ອຍພີ່ນ້ອງ ເຮັດທາງໝາກແຕງ. ມື້ນີ້ມາຫຼິ້ນນຳນ້ອງເພິ່ນ ເອົາມາອັບເດດນ້ອງ ກໍພໍດີໄດ້ມາເຮັດທາງໝາກແຕງຊ່ອຍນ້ອງເພິ່ນຕີແປງ. ແລ້ວ ຮຽບຮ້ອຍ ໄປ ໄປນັ່ງພັກ. ແລ້ວລະ ໂຕນີ້ແນວໃດ? ຫຶ? ງາໝາກມີ້ນີ້ ບໍ່ ໃຫ້ມັນແຫ້ງກ່ອນ ແລ້ວຈຶ່ງຊິຈູດ. ມັນແຫ້ງກ່ອນ. ໂດຍ. ຄລິບທີ່ຕັດໝາກມີ້ນີ້ ມັນຄລິບທີ່ ແລະ ບ່າວມິກ ຄົນຖ່າຍເນາະ ຖ່າຍບ່າວມິກ ຄົນຖ່າຍບ່າວສາວຕັດ. ເມື່ອຍບໍ່? ບໍ່ ອ້າຍບ່າວສາຍເຮັດເດ້. ບໍ່ເມື່ອຍພີ່ນ້ອງ ໜ້ອຍດຽວ ຄາວດຽວ ບໍ່ເມື່ອຍປານໃດ. ຖ້າມັນຫຼາຍມັນຍາວ ຄືແບບເຂົາປູກຂາຍຫັ້ນນະ ມັນຊິຍາວເນາະ. ໂດຍ. ປູກຂາຍນີ້ຍາວອີ່ຫຼີ. ປູກຂາຍມັນຊິຍາວແລ້ວກໍຫຼາຍ. ຫຼາຍແຮງ ໝົດມື້ສອງສາມມື້ພີ່ນ້ອງ ເຮັດຂ້າງ. ໂດຍ. ພໍເຮັດຂ້າງນີ້ສອງສາມມື້ພຸ້ນແຫຼະ. ຮຽບຮ້ອຍ ນັ່ງພັກເນາະ. ນັ່ງນຳກັນຕິ. ຫຶ? ນັ່ງນຳກັນ. ນັ່ງນຳກັນອີກ. ໂດຍ. ດຽວສາຍໄປເອົານົມຫັ້ນເດີ ນົມ ໂດຍ ສາຍຊື້ມາຝາກ. ໄປເນາະ ເອົານົມກ່ອນໃຫ້ນ້ອງເພິ່ນບຳລຸງ. ບໍ່ມີຫຍັງມາຝາກພີ່ນ້ອງ ມີແຕ່ນົມ ນ້ອງເພິ່ນບຳລຸງ ເພາະວ່າຊ່ວງນີ້ນ້ອງເພິ່ນຍັງພັກຟື້ນ. ຂອງຝາກກໍຄືນົມ ນົມຫຍັງວະ? ໄປເດີ. ນົມຫຍັງ? ນົມໂອວັນຕິນ ວິຕາມິວ ດີໝໍ້ ນົມດີໝໍ້. ຮຽບຮ້ອຍ ພີ່ນ້ອງ ເຮັດວຽກກໍນັ່ງພັກຕໍ່. ມີແຕ່ບາງທີຊິໄດ້ອອກໄປພຸ້ນແຫຼະພີ່ນ້ອງເອີຍ. ລໍຖ້າເບິ່ງ ບາງທີຊິໄດ້ອອກໄປຫາຊ່ວຍຄົນອີກພີ່ນ້ອງເອີຍ. ນີ້ກໍມາຊ່ວຍນ້ອງເພິ່ນຕອນເຊົ້າ ຫຼືວ່າຕອນບ່າຍໆ ຫຼືວ່າຕອນທ່ຽງໆ. ກິນເລີຍ ກິນໂລດ ເພາະວ່າຊື້ມາກິນແຫຼະ ມາໃຫ້ນ້ອງກິນ ບຳລຸງຮ່າງກາຍ ແລະກໍບຳລຸງຫົວໃຈ. ບຳລຸງຫົວໃຈ. ຄືຊິແຊບເນາະນົມ. ຊິມບໍ່? ໄດ້ແລ້ວ ເອົາໃສ່ຊື້ມາຊິກິນນຳອີກ. ໂອເຄ ມີແຕ່ວ່າພັກຜ່ອນ. ໂດຍ. ນີ້ບ່າວໄຊກໍຈົບຄລິບກ່ອນພີ່ນ້ອງເອີຍ ເພາະວ່າມາຊ່ວຍນ້ອງເພິ່ນສ່ຳນີ້ແຫຼະ. ກະມີແຕ່ວ່າສູ້ໆ ກິນເຂົ້າກິນນ້ຳໄດ້ເນາະປານນີ້ ເພາະວ່າມັນກະກາຍເພນ ກາຍເຊົ້າແລ້ວພີ່ນ້ອງເອີຍ ມັນຊິເຂົ້າເພນແລ້ວ. ເອົາໄປໃຫ້ອ້າຍ. ໃຫ້ອ້າຍໃຫ້ແມ່ເດີນົມເດີ. ໂດຍ. ນີ້ ເອົາລົງມາ. ອັນນີ້ໃຫ້ອ້າຍກິນນຳ. ນົມ ສະບາຍດີເດີ. ໄປ ຈັ່ງໃດກໍໃຫ້ແມ່ກິນ ເພາະແມ່ກໍຄືຊິກິນເຂົ້າແລ້ວເນາະ ເພາະມັນກໍສວຍແລ້ວ ບ່າວໄຊມາ. ໂອເຄພີ່ນ້ອງ ບ່າວໄຊກໍຊິໄດ້ຈົບຄລິບກ່ອນພີ່ນ້ອງ ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ກໍມີແຕ່ວ່າໃຫ້ນ້ອງສູ້ໆເດີ ສູ້ໆ ເປັນກຳລັງໃຈໃຫ້ສະເໝີ. ກະຮັກນ້ອງເພິ່ນພີ່ນ້ອງເອີຍ ມີແຕ່ໃຫ້ນ້ອງເພິ່ນສູ້ໆແຫຼະ. ໂອເຄພີ່ນ້ອງ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວໄຊກໍຊິຂໍຕົວລາໄປກ່ອນ ພົບພໍ້ກັນໃໝ່ຄລິບໜ້າ. ກໍຂໍໃຫ້ອວຍພອນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນໄດ້ດັ່ງປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.